ານບຸນມະໂຫຼານສົ່ງເສີມການອ່ານນະຄອນຫຼວງວຽງຈັນ ຄັ້ງທີ 1 ປະຈຳປີ 2019 ພາຍໃຕ້ຄຳຂວັນ ສ້າງການອ່ານໃຫ້ເປັນວັດທະນະທຳ, ນຳຄວາມຮູ້ສູ່ຄວາມກ້າວໜ້າຢ່າງຍືນຍົງ ໄດ້ເປີດສາກຂຶ້ນຢ່າງຍິ່ງໃຫຍ່ໃນຕອນເຊົ້າວັນທີ 7 ມີນາ 2019 ທີ່ສູນການຄ້າສາກົນ World Trade Center ນະຄອນຫຼວງວຽງຈັນ. ໃນງານໄດ້ມີສະມາຄົມການພິມຈາກບັນດາປະເທດສະມາຊິກອາຊຽນ ແລະ ປະເທດອ້ອມຂ້າງ, ໂດຍສະເພາະແມ່ນຫວຽດນາມ, ຈີນ, ໄທ ເຂົ້າມາຮ່ວມຈັດສະແດງ ແລະ ວາງຈຳໜ່າຍປຶ້ມອ່ານຫຼາຍກວ່າ 1 ລ້ານຫົວ, ລວມເຖິງການຈັດສະແດງບັນດາເອກອັກຄະລັດຖະທູດໃນ ສປປ ລາວ ເພື່ອເຜີຍແຜ່ຄວາມຮູ້ ແລະ ວັດທະນະທຳຂອງເຂົາເຈົ້າ, ເປັນການເປີດກວ້າງການຮຽນຮູ້ສູ່ພາກພື້ນ ແລະ ສາກົນໃຫ້ແກ່ບັນດາຜູ້ເຂົ້າຮ່ວມງານ. ຕອນ ບຸນມະໂຫຼານສົ່ງເສີມການອ່ານນະຄອນຫຼວງວຽງຈັນ 2019. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການທຸກທິດທາງ, ມິຕິໃໝ່, ເຈາະປະເດັນ, ທັນເຫດການ, ຮູ້ກ່ອນໃຜ. ທ່ານຜູ້ຊົມ, ວຽກງານສົ່ງເສີມການອ່ານ ຖືວ່າເປັນວຽກງານໜຶ່ງທີ່ລັດຖະບານລາວເຮົາໄດ້ໃຫ້ຄວາມໃສ່ໃຈ ແລະ ສົ່ງເສີມມາໂດຍຕະຫຼອດ. ງານບຸນມະໂຫຼານສົ່ງເສີມການອ່ານນະຄອນຫຼວງວຽງຈັນຄັ້ງທີ 1 ກໍຖືວ່າເປັນອີກກິດຈະກຳໜຶ່ງໃນການສົ່ງເສີມ ແລະ ງານນັ້ນຈະມີຄວາມຍິ່ງໃຫຍ່ຂະໜາດໃດ? ລາຍການເຮົາມື້ນີ້ໄດ້ຮັບກຽດຈາກແຂກຮັບເຊີນສອງທ່ານ ຈະມາຮ່ວມໂອ້ລົມສົນທະນານຳກັນໃນລາຍການ. ທ່ານທີໜຶ່ງ ທ່ານ ມານະ ແຈ້ງມຸກ, ເພິ່ນເປັນຄະນະຮັບຜິດຊອບບຸນມະໂຫຼານສົ່ງເສີມການອ່ານນະຄອນຫຼວງວຽງຈັນຄັ້ງທີ 1 ແລະ ທ່ານທີສອງ ທ່ານ ບົວລຽນ ວົງສີສຸພັນ ເປັນຄະນະກຳມະການຈັດງານບຸນມະໂຫຼານສົ່ງເສີມການອ່ານນະຄອນຫຼວງວຽງຈັນຄັ້ງທີ 1. ສະບາຍດີ. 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 ເຈົ້າ ທ່ານມານະ. ເຈົ້າ. ສຳລັບງານໃນຄັ້ງນີ້ ດັ່ງທີ່ໄດ້ເປີດໄປວ່າເປັນງານທີ່ຍິ່ງໃຫຍ່ຫຼາຍ, ຢາກໃຫ້ທ່ານກ່າວເຖິງຄວາມເປັນໄປເປັນມາຂອງງານໃນຄັ້ງນີ້ວ່າເກີດຂຶ້ນໄດ້ຄືແນວໃດ? ເຈົ້າ, ເຮົາຮູ້ສຶກດີໃຈຫຼາຍທີ່ມີສ່ວນຮ່ວມສຳລັບການຈັດງານບຸນມະໂຫຼານສົ່ງເສີມການອ່ານຄັ້ງທີ 1 ເທື່ອນີ້ເນາະ. ໂດຍວ່າຂ້າພະເຈົ້າເອງໄດ້ພົບພໍ້ກັບທ່ານເຈົ້າຄອງ ເຈົ້າ ຜູ້ມີພາລະໃຈທີ່ຢາກຈະເຫັນການອ່ານປຶ້ມໃນນະຄອນຫຼວງວຽງຈັນນີ້ຟົດຟື້ນຂຶ້ນ. ເພິ່ນເອງໄດ້ສະສົມປຶ້ມໄວ້ໃນຄອບຄົວ ໃນຄົວເຮືອນຂອງເພິ່ນນີ້ 6,000 ຫົວ. ເພິ່ນເລົ່າສູ່ຟັງ. ໂດຍ ແລ້ວເພິ່ນເອງໄດ້ກໍ່ຕັ້ງ ຫຼືວ່າສ້າງຕັ້ງຫໍສະໝຸດຢູ່ໃນຫ້ອງການຂອງເພິ່ນ. ໃນຫ້ອງວ່າການນີ້ມີຫໍສະໝຸດນຳ. ເຈົ້າ. ແລະ ໃນຫ້ອງເຮັດວຽກສ່ວນຕົວຂອງເພິ່ນກໍມີປຶ້ມອ່ານນັບພັນຫົວ. ເຈົ້າ. ເນື່ອງຈາກໄດ້ພົບພໍ້ເພິ່ນແລ້ວກໍຮູ້ສຶກວ່າ ໂອ້ ທ່ານເຈົ້າຄອງເປັນຄົນທີ່ມັກການອ່ານຫຼາຍ, ແຕ່ວ່າຢາກໃຫ້ນະຄອນຫຼວງວຽງຈັນຂອງເຮົາເປັນນະຄອນຫຼວງແຫ່ງການອ່ານ. ເຈົ້າ. ບັນດາສຳນັກພິມກໍປຶກສາຫາລືກັນ ເຮັດແນວໃດທີ່ຈະເຮັດໃຫ້ນະຄອນຫຼວງວຽງຈັນເຮົາຟົດຟື້ນເລື່ອງການອ່ານຂຶ້ນມາ. ເພິ່ນກໍວ່າໃຫ້ຂຽນໃບສະເໜີມາ, ເຮົາສະເໜີໄປພາຍໃນ 4 ມື້ ເພິ່ນແຕ່ງຕັ້ງຄະນະຮັບຜິດຊອບຈັດງານ ໂດຍມີທ່ານສີຫຸນເນາະ ເພິ່ນຮອງເຈົ້າຄອງເປັນຜູ້ຄະນະຊີ້ນຳ. ເຈົ້າ. ການຈັດວຽກ ຂ້າພະເຈົ້າກໍຢູ່ໃນຄະນະຊີ້ນຳນຳ. ເຈົ້າ. ກໍຮູ້ສຶກວ່າພາກພູມໃຈຫຼາຍ ທີ່ໄດ້ເຫັນວ່າທ່ານເຈົ້າຄອງໃນຂັ້ນເທິງເນາະ ການນຳຂັ້ນເທິງມີຈິດໃຈໃນການຊຸກຍູ້ການອ່ານ. ເຈົ້າ. ເຮົາກໍເຫັນວ່ານະໂຍບາຍພາກລັດຂັ້ນເທິງເອງ ເພິ່ນກໍປາດຖະໜາທີ່ຈະເຫັນການອ່ານໄດ້ຟົດຟື້ນຂຶ້ນທົ່ວປະເທດຄືກັນ. ມັນມີຫຼາຍໆໜ່ວຍງານເຂົ້າປະກອບສ່ວນນຳກັນ ແລະ ໃນງານເທື່ອນີ້ນີ້ ເຮົາເຫັນວ່າມີຫຼາຍພາກສ່ວນແທ້ ເນື່ອງຈາກວ່າທັງພາກເອກະຊົນ ແລະ ພາກລັດ ແລະ ພາກລັດວິສາຫະກິດ ແລ້ວກໍອົງການຕ່າງປະເທດ ແລະ ບັນດາສະຖານທູດ ກໍປາດຖະໜາຈະມີສ່ວນປະກອບສ່ວນ ແລະ ແມ້ແຕ່ພໍ່ແມ່ປະຊາຊົນເອງ ປາດຖະໜາທີ່ຈະເຂົ້າຮ່ວມໂຄງການ ສຳລັບໂຄງການຮ້ອງວ່າ ໜຶ່ງຄອບຄົວ ໜຶ່ງໂຮງຮຽນ 1 ລ້ານກີບ. ແລ້ວປັດຈຸບັນນີ້ມີຄົນສະເໜີອີກວ່າ ໜ້າຈະເປັນລາຍການ One Heart One School ທີ່ເວົ້າຄຳນີ້ໝາຍເຖິງວ່າເປັນໂຄງການດຽວກັນກັບທີ່ເກີດຂຶ້ນຈາກທະນາຄານການຄ້າຕ່າງປະເທດ. ເຈົ້າ. ລາຍການ One Heart ນັ້ນ ເຮົາກໍເຫັນວ່າມີຫຼາຍຄົນສາມາດມີສ່ວນຮ່ວມປະກອບສ່ວນໄດ້ ເພາະວ່າເຮົາຕັ້ງໃຈຢາກຈະເຫັນບຸນມະໂຫຼານມາສົ່ງເສີມການອ່ານ ຄືກັບທ່ານຮອງລັດຖະມົນຕີ ທ່ານສະຫວັນຄອນໄດ້ກ່າວວ່າ ບໍ່ແມ່ນເດັກນ້ອຍລາວບໍ່ມັກອ່ານ. ເຈົ້າ. ແຕ່ວ່າເພິ່ນບໍ່ມີປຶ້ມອ່ານ. ປຶ້ມອ່ານບໍ່ພໍ. ໂດຍ ເມື່ອປຶ້ມອ່ານບໍ່ພໍ ກໍຊິເຫັນໄດ້ວ່າ ເຮັດແນວໃດຈະໃຫ້ມີປຶ້ມອ່ານ. ເຈົ້າ. ເຮົາກໍຈັດບຸນມະໂຫຼານຂຶ້ນມາ ເພື່ອເຫັນວ່າທຸກຄົນໃນນະຄອນຫຼວງເຮົານີ້ມີສ່ວນຮ່ວມໃນການອຸປະຖຳ ໃນການຊຸກຍູ້ ໃນການເກັບປຶ້ມເກົ່າໆຂອງຕົວເອງທີ່ມີ ໃໝ່ເຮົາ ເກົ່າເຮົາໃໝ່ເຂົາ. ເຈົ້າ. ໝາຍພວກເດັກນ້ອຍນັກຮຽນນີ້ຢາກໄດ້ປຶ້ມໃໝ່ ແຕ່ວ່າເກົ່າເຮົານີ້ຢູ່ໃນເຮືອນເຮົາຫຼາຍ. ເຈົ້າ. ແຕ່ວ່າເຮົາໄດ້ເກັບເອົາມາ ແລ້ວພວກເຮົາເອງກໍມີຄະນະທີມຂອງເຮົາໄປລວບລວມເອົາ ເພື່ອວ່າຈະເອົາປຶ້ມທັງໝົດເຫຼົ່ານີ້ມາເຮັດໃໝ່ ແລ້ວກໍຈັດສັນໃຫ້ຄົບ 512 ໂຮງຮຽນ ຊຶ່ງເດັກນ້ອຍນັກຮຽນບ້ານເຮົານີ້ຈຳເປັນຕ້ອງມີປຶ້ມອ່ານ. 512 ໂຮງຮຽນໃນນະຄອນຫຼວງວຽງຈັນ. ໂດຍໃນນະຄອນຫຼວງວຽງຈັນຂອງເຮົານີ້ມີເກົ້າຕົວເມືອງເນາະ. ເຈົ້າ. ໃນແຕ່ລະຕົວເມືອງນີ້ລວມໄດ້ທັງໝົດ 512 ໂຮງຮຽນ. ແລ້ວທັງເກົ້າຕົວເມືອງນີ້ກໍເຮົາກໍຈະຈັດສັນໃຫ້ຊັ້ນອະນຸບານ ຫຼືວ່າຊັ້ນປະຖົມ ຊັ້ນມັດທະຍົມປາຍເນາະ ມັດທະຍົມສົມບູນ ແລ້ວກໍຂັ້ນວິທະຍາໄລ ແລະ ມະຫາວິທະຍາໄລ ຊຶ່ງກໍຈະໄດ້ປຶ້ມຫຼາກຫຼາຍ. ເຮົາກໍປະກາດຂໍອຸປະຖຳຈາກບັນດາຄອບຄົວແຕ່ລະຄົວເຮືອນ ເຈົ້າ ຈາກອົງກອນຕ່າງໆ ຈາກຫ້ອງການຕ່າງໆ ທີ່ມີປຶ້ມເຫຼືອອ່ານ ຫຼືວ່າມີປຶ້ມທີ່ບໍ່ໄດ້ອ່ານແລ້ວ ຫຼືວ່າປຶ້ມເກົ່າຂອງພວກລູກຫຼານທີ່ບໍ່ໄດ້ອ່ານແລ້ວນີ້ ເຮົາຍິນດີຮັບ. ເຮົາກໍຈະມີຈຸດຮັບຕ່າງໆດ້ວຍ ໃນຕາມຫ້ອງອ່ານປຶ້ມ ຫຼືວ່າຈະເປັນຮ້ານຂາຍປຶ້ມຢູ່ທົ່ວນະຄອນຫຼວງ. ຟັງມາສ່ຳນີ້ນີ້ກໍເລີ່ມເຫັນວ່າຄວາມຍິ່ງໃຫຍ່ແລ້ວ. ແລ້ວເລື່ອງວ່າຄວາມມະໂຫລານ ແລະ ໄລຍະການຈັດຂຶ້ນນີ້ແມ່ນຊິຢູ່ໃນໄລຍະໃດ? ເຮົາເລີ່ມງານໃນວັນທີ 7 ເດືອນ 3 ຈົນຮອດວັນທີ 17 ເດືອນ 3 ລວມທັງໝົດ 11 ມື້. ເຈົ້າ. ເປັນຫຍັງຈຶ່ງຈັດດົນແທ້? ແຕ່ຍ້ອນວ່າເມື່ອເຮົາຈັດສິ່ງໃດທີ່ເປັນມະໂຫລານ ເຮົາກໍຢາກໃຫ້ທຸກຄົນໄດ້ສາມາດເຂົ້າຮ່ວມ ເຈົ້າ ກິດຈະກຳທີ່ເຮົາໄດ້ຈັດ. ບາງຄົນອາດຈະຄິດວ່າ ໂອ້ ຢາກໄປເດ້ ແຕ່ວ່າຄາ ພໍຢາກຈະມາ ໝົດເວລາແລ້ວ. ເຈົ້າ. ໂອ້ ເສຍດາຍ. ເຮົາເລີຍຄິດວ່າ ແຕ່ວ່າຜູ້ຈັດນີ້ເມື່ອຍຫຼາຍ ຖ້າວ່າຈະຈັດໄດ້ຫຼາຍມື້ ແຕ່ວ່າເຂົາໃນນາມຜູ້ອັນນາ ຄະນະຮັບຜິດຊອບຈັດວຽກ ກັບຜູ້ທີ່ຈະຮັບຜິດຊອບວຽກນີ້ 11 ມື້ນີ້ຖືວ່າ ໂອ້ ໜັກຫຼາຍສຳລັບພວກເຮົາ. ເຈົ້າ. ແຕ່ວ່າຈິດໃຈຂອງພວກເຮົາຍິນດີຫຼາຍ. ເຈົ້າ. ຖ້າວ່າອັນນາ ເດັກນ້ອຍລາວເຮົາ ຫຼືວ່າອັນຊາວນະຄອນຫຼວງເຮົາ ຈະມີໂອກາດໄດ້ພົບປຶ້ມນັບລ້ານຫົວ ຫຼາຍກວ່າ ເຈົ້າ ລ້ານຫົວ ຈາກຫຼາຍໆປະເທດເນາະ ເຈົ້າ ທີ່ເຮົາເຊື້ອເຊີນເຂົ້າມາ ແລ້ວກໍພົບນັກເສວະນາ ຊຶ່ງວ່າເຮົາມີນັກເສວະນາຫຼາຍກວ່າ 40 ທ່ານ ເຈົ້າ ມາຈາກຫຼາຍພາກສ່ວນ ຫົວໜ່ວຍທຸລະກິດແດ່ ແລ້ວກໍນັກວິຊາການຕ່າງໆແດ່ ແລ້ວກໍຂ້າລາຊະການ ລັດຖະກອນບຳນານແດ່ ເຈົ້າ ຊຶ່ງເພິ່ນຈະມີສ່ວນຮ່ວມໃນການເສວະນາ ເພື່ອໃຫ້ທິດທັດສະນະຕ່າງໆ ກ່ຽວຂ້ອງກັບການອ່ານ. ການອ່ານເປັນແນວໃດແດ່ ເຮັດໃຫ້ຫຼາຍຄົນສາມາດຮຽນຈົບປະລິນຍາເອກ ເຈົ້າ ເນາະ ຫຼາຍຄົນສາມາດຮຽນຕໍ່ຕ່າງປະເທດໄດ້ ເຈົ້າ ຫຼາຍຄົນເຂົ້າຮັບຕຳແໜ່ງດີໆໃນສຳຄັນ ແລະ ປະສົບຄວາມສຳເລັດໃນຊີວິດນີ້ ການອ່ານລ້ວນແລ້ວແຕ່ມີບົດບາດຂອງຜູ້ຄົນໃນສັງຄົມ. ເພາະສະນັ້ນ ມະໂຫລານນີ້ບໍ່ແມ່ນແຕ່ເລື່ອງປຶ້ມຫຼາຍລ້ານຫົວເທົ່ານັ້ນ ແຕ່ວ່າຍັງເຫັນວ່າເຮົາມີກິດຈະກຳອັນນະ ມ່ວນຫຼາຍໄດ້ລ້ານ ເຈົ້າ ຖ້ວຍໄດ້ລ້ານ ອ່ານໄດ້ໄດ້ລ້ານ ຫຼິ້ນໄດ້ໄດ້ລ້ານ ເຕະໄດ້ໄດ້ລ້ານ ຕີໄດ້ໄດ້ລ້ານ ຊີ້ ໝາຍຄວາມວ່າໃນລາງວັນ 1 ລ້ານກີບນີ້ ເຮົາກຽມໄວ້ສຳລັບບັນດາຜູ້ທີ່ເຂົ້າຮອບຊິງຊະນະເລີດ. ເຈົ້າ. ເຮົາມີກິດຈະກຳທຸກມື້ທຸກມື້ຂອງຫຼານນ້ອຍນັກຮຽນ ຊຶ່ງເຮົາໄດ້ຮັບເອົາຫຼານນ້ອຍນັກຮຽນຂອງເຮົາຈາກອັນນະ ຫຼາຍໆໂຮງຮຽນ ເຈົ້າ ທັງໝົດ 512 ນີ້ ເກົ້າຕົວເມືອງເດ້ ເອົາມາໝົດ. ເຈົ້າ. ແຕ່ວ່າໂຮງຮຽນແຕ່ລະໂຮງຮຽນນີ້ໄດ້ສະເໜີມາວ່າ ໂອ້ ຢາກເອົາມາໝົດເດ້ ແຕ່ວ່າສະຖານທີ່ເຮົາບໍ່ພໍ. ເຈົ້າ. ປານນັ້ນພຸ້ນນະ ມະໂຫລານນະ. ເພາະສະນັ້ນເຮົາຢາກເຫັນວ່າໃນບຸນມະໂຫລານຂອງເຮົານີ້ ຈະເປັນສ່ວນໜຶ່ງ ເປັນຄັ້ງທຳອິດທີ່ທ້າທາຍ ຫຼືວ່າເຊີນຊວນບັນດາຜູ້ຄົນທັງຫຼາຍຮັກການອ່ານ ຊຶ່ງຈະພົບກັບປຶ້ມທີ່ຫຼຸດລາຄາ 70 ເປີເຊັນ ເຈົ້າ 40 ເປີເຊັນ 30 ເປີເຊັນ ຫຼາຍໆຫົວໜ່ວຍ ຫຼາຍກວ່າ 5,000 ຫົວເລື່ອງ. ເຈົ້າ. ສິ່ງນີ້ນີ້ ຄິດວ່າຈະເປັນສ່ວນໜຶ່ງທີ່ຈະເຮັດໃຫ້ແມ້ແຕ່ຕົວທ່ານເອງກໍຈະມີໂອກາດ ເຈົ້າ ໄດ້ພົບກັບປຶ້ມດີໆ ແລ້ວກໍປຶ້ມທີ່ຫຼາກຫຼາຍ ເຈົ້າ ກຽມໄວ້ເພື່ອຈະອັນນາ ຊື້ປຶ້ມລາຄາຖືກ ເຈົ້າ ແລ້ວກໍມີໂອກາດໄດ້ເອົາປຶ້ມຂອງຕົວເອງທີ່ມີຢູ່ໃນເຮືອນທີ່ບໍ່ທັນໄດ້ອ່ານແລ້ວ ເອົາມາຮ່ວມບໍລິຈາກນຳ. ເຈົ້າ. ເຈົ້າ ແລະ ນັ້ນກໍຄືເພິ່ນໄດ້ກ່າວມາລະວ່າງານມັນຊິຄວາມເປັນມາຈັ່ງໃດ ແລ້ວກໍຄວາມມະໂຫລານ. ບາດນີ້ຢາກມາທາງຜູ້ທີ່ຈັດງານແທ້ໆນີ້ ຢາກຖາມທ່ານບົວລຽນວ່າ ເຮົາກະກຽມງານນີ້ ປັດຈຸບັນຮອດໃສລະ ຄວາມພ້ອມເຮົາ? ເຈົ້າ, ສຳລັບສະຖານທີ່ຂອງເຮົາເນາະ ຈະຢູ່ທີ່ World Trade Center ເຈົ້າ ດ້ານໜ້າໂຊນ A ໂຊນ B ແລະກະໂຊນ C ສາມໂຊນເລີຍ. ໃນສ່ວນການກຽມຄວາມພ້ອມຂອງເຮົາປັດຈຸບັນນີ້ ສຳເລັດ 100 ເປີເຊັນແລ້ວ ເຈົ້າ ທີ່ຈະຮອງຮັບ ແລະກະຮັບໃຊ້ງານນີ້ໂດຍສະເພາະ ເຈົ້າ ເນາະ. ແລະຢູ່ໃນງານນີ້ ຊິມີຫຍັງເກີດຂຶ້ນແດ່ຕະຫຼອດ 11 ວັນນີ້? ອໍ ເປັນງານທີ່ມີກິດຈະກຳຫຼາກຫຼາຍທີ່ສຸດເລີຍເນາະ. ເຈົ້າ. ໃນງານຈະມີຫຼັກໆຫ້າກິດຈະກຳເນາະ. ເຈົ້າ. ກິດຈະກຳທີໜຶ່ງກໍມີກິດຈະກຳສະເຫຼີມສະຫຼອງເນາະ. ໃນສະເຫຼີມສະຫຼອງນີ້ ອັນທີໜຶ່ງນີ້ແມ່ນການເປີດບຸນມະໂຫລານສົ່ງເສີມການອ່ານທີ່ຍິ່ງໃຫຍ່ຂອງຊາວນະຄອນຫຼວງວຽງຈັນ. ເຈົ້າ. ຕົວທີສອງແມ່ນສະຫຼອງວັນອ່ານປຶ້ມໂລກ ວັນທີ 7 ຕຸລາເນາະ ແລະ ວັນທີສາມນີ້ກໍຊິແມ່ນວັນສະຫຼອງວັນແມ່ຍິງສາກົນ ເຈົ້າ ເນາະ ຊາວນະຄອນຫຼວງວຽງຈັນຈະໄດ້ມາສະຫຼອງຢູ່ທີ່ນັ້ນເນາະ ແລະ ສ່ວນກິດຈະກຳທີສອງນີ້ ກິດຈະກຳການແຂ່ງຂັນ ຕົວນີ້ເປັນກິລາ ຫຼືວ່າເປັນການສຶກສາແບບມະຫາຊົນເລີຍເນາະ ແຍກອອກເປັນສອງຢ່າງເນາະ ຢ່າງທີໜຶ່ງ ການສຶກສານີ້ກໍຈະມີແຕ້ມ ມີອ່ານ ມີຂຽນ ມີທ່ອງ ເຈົ້າ ມີເລົ່າ ມີຮ້ອງ ມີຕອບຄຳຖາມ ຖາມຕອບ ທຸກຢ່າງມີລາງວັນໃຫ້ 1 ລ້ານ ມູນຄ່າ 1 ລ້ານກີບ ສຳລັບທຸກລາຍການເນາະ. ຕົວທີສອງແມ່ນການແຂ່ງຂັນກິລາ ແຂ່ງຂັນກິລານີ້ກໍຈະມີເຕະ ມີຕີ ມີຕ່ອຍ ມີໂຍນ ມີແກວ່ງ ຫ້າປະເພດກິລາທຸກມື້ ແລະ ພວກເຮົາຈະຄັດເລືອກກັນຈາກມື້ນັ້ນຫັ້ນມາໂຮມຢູ່ທີ່ມື້ທີ 16 ວັນທີ 16 ເຈົ້າ ແລະ ມາຄັດເລືອກກັນ ແລະ ກໍຮັບລາງວັນວັນທີ 17 ພວກເຮົາກໍມີລາງວັນ 1 ລ້ານກີບ ເໝືອນກັນທຸກກິລາເລີຍເນາະ. ໃນສ່ວນກິດຈະກຳທີສາມນີ້ ກິດຈະກຳທີ່ເປັນຫົວໃຈຫຼັກຂອງງານເຮົາ ຄືກິດຈະກຳມອບປຶ້ມເນາະ. ໃນນີ້ຈຸດເດັ່ນຂອງງານນີ້ແມ່ນມອບປຶ້ມໃຫ້ລັດຖະບານ ປຶ້ມຄວາມຮູ້ອາຊຽນນີ້ ເຈົ້າ 12,000 ຫົວ. 12,000 ຫົວ ມອບໃຫ້ລັດຖະບານ. ເປັນປຶ້ມທີ່ມາຈາກໃສ? ຄວາມຮູ້ກ່ຽວກັບອາຊຽນເນາະ ທີ່ເປັນພາສາລາວເນາະ ເຊິ່ງມອບໃຫ້ລັດຖະບານ ແລະ ລັດຖະບານຄະນຳຂັ້ນສູງຈະມາຮັບໃນງານນີ້. ອັນທີສອງນີ້ກໍແມ່ນມອບປຶ້ມມູນຄ່າ 1 ລ້ານກີບ ໃຫ້ກັບໂຮງຮຽນ ຫ້ອງສະໝຸດຂອງໂຮງຮຽນທົ່ວນະຄອນຫຼວງວຽງຈັນ 512 ແຫ່ງນັ້ນເນາະ ຈະມອບໃນງານນັ້ນ ໂດຍແບ່ງ ເປັນວ່າໂຮງຮຽນລະ 1 ລ້ານກີບ. ໂຮງຮຽນມູນຄ່າ 1 ລ້ານກີບ. ເຈົ້າ. ແລະ ກິດຈະກຳທີສາມນີ້ກໍຊິແມ່ນການເສວະນາໃນຫົວຂໍ້ຕ່າງໆ ທີ່ກ່ຽວໂຍງກັບການສົ່ງເສີມການອ່ານ, ການສ້າງແຮງບັນດານໃຈ ແລະ ກະຖ່າຍທອດປະສົບການການຮຽນແນວໃດຈາກການອ່ານເນາະ ລວມເຖິງການບໍລິຫານກິດຈະການທີ່ໄດ້ຈາກການອ່ານເນາະ. ເຈົ້າ. ແລະ ກິດຈະກຳສຸດທ້າຍນີ້ຈະມີການສະແດງ. ການສະແດງເຮົາຈະມີການສະແດງທຸກມື້ເນາະ ແຕ່ 6 ໂມງຈົນຮອດ 9 ໂມງແລງເນາະ. 6 ໂມງແລງຮອດ 9 ໂມງ. ເຈົ້າ. ລວມທັງເບິດ 130 ລາຍການໃນ 11 ມື້ນັ້ນເນາະ. ຖືວ່າມີທັງໄດ້ຄວາມຮູ້ສາລະ ແລ້ວກໍໄດ້ບັນເທີງໄປໃນງານເລີຍ. ແລະ ຮ້ານປຶ້ມ ຫຼືວ່າຜູ້ມາອອກຂາຍປຶ້ມນີ້ນະ ວາງສະແດງປຶ້ມນີ້ມີຈຳນວນຫຼາຍປານໃດ? ຮ້ານປຶ້ມຂອງເຮົານີ້ເກືອບ 100 ບູດເນາະ ທີ່ມາຮ່ວມສະແດງນີ້ ທັງເບິດ 248 ບູດນີ້ເນາະ ກາຍ 100 ບູດແມ່ນຮ້ານປຶ້ມການສະແດງ. ນອກຈາກນັ້ນອີກ 101 ແມ່ນກິດຈະກຳ ເວທີການແຕ້ມ ບູດການແຕ້ມ ບູດການຂຽນ ການອ່ານ ການທ່ອງ ເກືອບເຄິ່ງໜຶ່ງ ກວມເອົາ 30% ແລະ ນອກຈາກນັ້ນອີກ 101 ນີ້ ເກືອບ 101 ນີ້ແມ່ນບູດການວາງສະແດງຂອງໂຮງຮຽນ NGO ສະຖານທູດ ວິທະຍາໄລຕ່າງໆ ແລະກະການຂາຍເຄື່ອງກ່ຽວຂ້ອງກັບການສົ່ງເສີມການອ່ານ ສົ່ງເສີມເດັກນ້ອຍ ຫຼິ້ນເຄື່ອງຫຼິ້ນຫຍັງປະມານນີ້. ເຈົ້າ. ເຮົາຄາດຄະເນຜູ້ເຂົ້າຮ່ວມງານຫຼາຍປານໃດ? ເຮົາຄາດຄະເນເລີ່ມຕົ້ນ 5,000 ຄົນຕໍ່ມື້ເນາະ ເຊິ່ງ ວັນໜຶ່ງ 5,000. ເຈົ້າ. ເຊິ່ງຄາດວ່າເຮົາຈະມອບປຶ້ມໃຫ້ໜຶ່ງມື້ຕໍ່ໜຶ່ງເມືອງ ນັ້ນໝາຍຄວາມວ່າໂຮງຮຽນຈາກໜຶ່ງເມືອງນັ້ນປະມານ 30 ຫາ 50 ໂຮງຮຽນນີ້ ຈະເຂົ້າມາງານໃນໜຶ່ງມື້ເນາະ. ນອກຈາກນັ້ນກໍຍັງມີໂຄງການອື່ນໆທີ່ເຂົ້າມາຮ່ວມ ຄາດວ່າ 5,000 ແຕ່ວ່າພວກເຮົາມາເບິ່ງແຫຼ່ງທີ່ມາແລ້ວຮອດ 10,000 ຄົນ ຄາດວ່າຖ້າມາໝົດຕາມທີ່ຄາດຫວັງກໍຄື 10,000 ຄົນຕໍ່ມື້. ເຈົ້າ. ເຈົ້າ. ທ່ານມານະ ກັບມາຫົວຂໍ້ທີ່ວ່າເພິ່ນໄດ້ກ່າວເຖິງເລື່ອງອັນປຶ້ມ 12,000 ຫົວທີ່ຈະມອບນີ້ນະ ແມ່ນມີຄວາມເປັນມາ ຫຼືວ່າມີເປົ້າໝາຍຈັ່ງໃດ? ເຈົ້າ. ສຳລັບປຶ້ມອາຊຽນນີ້ ຈະບໍ່ແມ່ນເປັນປຶ້ມອາຊຽນສຳລັບເຊີງວິຊາການເທົ່ານັ້ນ ແຕ່ເຮົາຍັງມີປຶ້ມອາຊຽນຄວນຮູ້ສຳລັບຫຼານນ້ອຍ. ເຮົາມີອາຊຽນທວຍບັນຫາອາຊຽນ ທີ່ມີ 260 ຄຳຖາມ ເພື່ອໃຫ້ຫຼານນ້ອຍນັກຮຽນສາມາດສຶກສາອ່ານ ແລະ ຈື່ຈຳເອົາໄວ້ ແລ້ວມາທວຍແຂ່ງກັນໃນມື້ນັ້ນ ເພື່ອຊິງລາງວັນລ້ານກີບ. ແລ້ວຍັງມີຄຳຖາມອີກ 60 ຄຳຖາມສຳລັບຊັ້ນອະນຸບານ ຊັ້ນປະຖົມ ເພື່ອວ່າພວກເຂົາຈະເຂົ້າໃຈວ່າ ອາຊຽນນີ້ ປະເທດອາຊຽນມີ ໃນ 10 ປະເທດນີ້ມີເມືອງຫຼວງຊື່ຫຍັງ ມີທ່ານປະທານຂັ້ນການນຳຂອງແຕ່ລະປະເທດເປັນຫຍັງ ເປັນຄຳຖາມງ່າຍໆ ເພື່ອໃຫ້ຫຼານນ້ອຍໄດ້ຈື່ຈຳ. ຫຼາຍໄປກວ່ານັ້ນກໍຄືມີຫຼານນ້ອຍບາງຄົນສາມາດຈື່ຈຳໄດ້ທຸງຊາດທົ່ວໂລກ 120 ປະເທດທົ່ວໂລກ. ແລ້ວຍັງມີອັນລາຍການພິເສດສຳລັບກ່ຽວກັບກິດຈະກຳອາຊຽນນີ້ອີກຫຼາກຫຼາຍ. ເພາະສະນັ້ນມາສຳຜັດໄດ້ສຳລັບບັນຍາກາດອາຊຽນຄວນຮູ້ໃນງານບຸນໂມຮາມປຶ້ມອ່ານຂອງພວກເຮົາ. ເຈົ້າ. ຖືວ່າເຫັນພາບເບື້ອງຕົ້ນເນາະທ່ານຜູ້ຊົມ ແລະ ນັ້ນກໍຄືຄວາມເປັນມາຂອງໂຄງການ ແລະ ກໍລວມເຖິງເພິ່ນໄດ້ອະທິບາຍເຖິງກິດຈະກຳຕ່າງໆໃນເບື້ອງຕົ້ນ ແຕ່ວ່າລາຍລະອຽດຂອງມື້ງານຊິມີຫຍັງເກີດຂຶ້ນແດ່ ແລະ ຜູ້ເຂົ້າຮ່ວມນີ້ຊິໄດ້ຫຍັງຈາກງານ ລວມເຖິງລາຍຮັບຄ່າໃຊ້ຈ່າຍຕ່າງໆທີ່ເກີດຂຶ້ນໃນງານ ເພິ່ນຈະໄປບໍລິຫານຈັດການຄືແນວໃດ ເຮົາຕິດຕາມນຳກັນໃນໄລຍະຕໍ່ໄປ.